ທັກທາຍສະບາຍດີພີ່ນ້ອງ. ເອົາ ລ່າສຸດພີ່ນ້ອງເອີຍເນາະ ດຸເດືອດຂະໜາດເລີຍ ຕູ້ກ້ອນພີ່ນ້ອງກັບພໍ່ໃຫຍ່ຕູ້ພາຍ. ຫຼາຍຄົນກໍຄືຊິເຂົ້າໃຈ ແລະກໍຄືຊິຮູ້ເລື່ອງລາວອະດີດລາວເນາະ ເຄີຍເປັນກະແສດັງ ເລື່ອງບາກໂອບາກ ຄືນລະເຈັດດອກແປດດອກວ່າຊັ້ນພີ່ນ້ອງເອີຍເນາະ. ແລະລ່າສຸດນີ້ກໍຮູ້ສຶກວ່າເມຍຊິໜີໄປອີກແລ້ວວ່າ ເມຍຫາເລື່ອງໃສ່ເພິ່ນວ່າ ເປັນຈັ່ງຊັ້ນຈັ່ງຊີ້ ເພາະຢາກປະຂ້ອຍ ລາວວ່າເນາະ ແລະລາວກໍຊິໄປຕາມເອົາຄ່າດອງຄືນ ຊິໄປຕາມເອົາຄ່າດອງຄືນວ່າຊິໄດ້ຫຼືບໍ່ພີ່ນ້ອງເອີຍເນາະ. ສຳລັບຕົວຕູ້ຄຳເອງນີ້ ບໍ່ວ່າຊິໄດ້ ບໍ່ຢາກໄດ້ດອກພີ່ນ້ອງ ແລະລາວວ່າ ຂ້ອຍບໍ່ຢ້ານ ລາວວ່າ ຢາກໄປໄປ ຂ້ອຍບໍ່ໄດ້ງໍ້ ຂ້ອຍເວົ້າກິ້ງດຽວນີ້ ຜູ້ສາວນີ້ມາເລີຍ ລາວວ່າ ຊິເອົານ້ອຍເອົາໃຫຍ່ສ່ຳໃດ ຜູ້ສາວສ່ຳນ້ອຍກໍໄດ້ ລາວວ່າ ພີ່ນ້ອງເອີຍເນາະ. ປ້າ ພີ່ນ້ອງ ມັນບໍ່ແມ່ນຄອນເທັນແນວໃດນີ້ເນາະ ລາວມີຂອງດີອີ່ຫຍັງບໍ່ ພີ່ນ້ອງທຸກຄົນວ່າແນວໃດເນາະ? ມີຂອງດີອີ່ຫຍັງບໍ່? ເຮົາບໍ່ຮູ້ ແຕ່ສຳລັບຕູ້ຄຳນີ້ ອາດຊິມີຂອງດີອີ່ຫຍັງສັກຢ່າງ ພີ່ນ້ອງເອີຍເນາະ. ເອົາ ໄປເບິ່ງຊົມນຳກັນ ເປັນຈັ່ງໃດກະ. ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຢູ່ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ມາເຈີກັບຕູ້ຄຳຍາມແລງໆມື້ນີ້ ພີ່ນ້ອງເອີຍເນາະ ບໍ່ມີຫຍັງຫຼາຍ. ລ່າສຸດພີ່ນ້ອງ ເຫັນທັງທີມງານ ຫຼືວ່າທັງຢູທູບເບີເນາະ ທາງບ້ານຂອງເຮົາພຸ້ນແຫຼະ ບ້ານໂຄກໃຫຍ່ພຸ້ນແຫຼະ ໄດ້ຖ່າຍອັບເດດລົງເນາະ ເລື່ອງລາວຂອງຕູ້ກ້ອນ ພີ່ນ້ອງເອີຍ. ກະທຳໃຫ້ຫຼາຍໆຄົນສົງໄສ ຫຼາຍໆຄົນຄິດວ່າບໍ່ຈົບເນາະ ແລະ ຕູ້ຄຳກະຜູ້ໜຶ່ງ ພີ່ນ້ອງເອີຍ ທີ່ວ່າຢາກຮູ້ວ່າໃນໂຕຂອງຕູ້ກ້ອນນີ້ມີຫຍັງດີແດ່ເນາະ ພີ່ນ້ອງເອີຍ. ແລະ ທີ່ເຮົາໄດ້ເບິ່ງຄລິບລ່າສຸດ ຫຼືວ່າກີ່ຊົ່ວໂມງຜ່ານມາເນີ້ຍ ເປັນຄລິບຂອງພໍ່ແຝດນ້ອຍ ພີ່ນ້ອງເອີຍເນາະ. ເພິ່ນໄດ້ອັບເດດລົງວ່າ ຕູ້ກ້ອນເນີ້ຍຢາກໄດ້ຄ່າສິນສອດຄືນ ເພິ່ນວ່າ ພີ່ນ້ອງ. ປາດຕິໂທ ພີ່ນ້ອງເອີຍ ມັນຊິເປັນໄປໄດ້ຢູ່ບໍ່ ພີ່ນ້ອງເອີຍເນາະ? ເລື່ອງລາວເປັນຈັ່ງໃດ ພີ່ນ້ອງ? ດຽວເຮົາພາໄປເບິ່ງຊົມນຳກັນ ເພາະວ່າຕູ້ກ້ອນນີ້ກັບຕູ້ພາຍນີ້ດັງໃດ໋ ແຕ່ກ່ອນເນາະ ດັງໃນເລື່ອງຜູ້ສາວສ່ຳນ້ອຍ. ແຕ່ວ່າລອບນີ້ນີ້ກໍບໍ່ນ້ອຍປານໃດແຫຼະ ຜູ້ສາວກໍໄດ້ເນາະ ກໍລຸ້ນໃຫຍ່ແດ່ແຫຼະ ແຕ່ວ່າລາວກໍເຖົ້າກວ່າຢູ່ ພີ່ນ້ອງເອີຍ. ແລະ ລາວກໍຮູ້ສຶກແບບວ່າ ບໍ່ໄດ້ມີຄວາມຫ່ວງໃຍ ບໍ່ໄດ້ມີຄວາມແບບວ່າທີ່ຈະຢື້ໄວ້ເນາະ. ອັນນີ້ມີແຕ່ວ່າໄປກໍໄປ ເມຍຢາກປະ ຮຽກສິນສອດຄືນ. ຜູ້ສາວນີ້ບໍ່ວ່າແຕ່ຄຸຍ ບໍ່ວ່າແຕ່ເວົ້າ ເອົານ້ອຍໆກໍໄດ້ວ່າຊັ້ນ ພີ່ນ້ອງ. ທຸກຄົນຄິດເຫັນຈັ່ງໃດເນາະ? ລາວມີຂອງດີອີ່ຫຍັງ ພີ່ນ້ອງເອີຍ? ເອົາ ສ່ວນຕົ້ນປາຍສາເຫດນີ້ ເຮົາບໍ່ຮູ້ດອກວ່າເມຍລາວໄປຈັ່ງໃດ ຊິໜີປະລາວຈັ່ງໃດ ເຮົາບໍ່ຮູ້. ແຕ່ທີ່ຮູ້ ຕູ້ຄຳວ່າ ມັນຕ້ອງມີອີ່ຫຍັງສັກຢ່າງໃນຕົວລາວເນາະ ຕ້ອງມີຂອງດີ. ຊິວ່າຄອນເທັນກໍບໍ່ແມ່ນ ພີ່ນ້ອງເອີຍ. ເອົາ ດຽວເຮົາໄປເບິ່ງໄປຊົມນຳກັນເນາະ. ດຽວຕູ້ຄຳຊິພາໄປເບິ່ງໄປຊົມຄລິບນຳກັນເດີ ພີ່ນ້ອງເດີ ນຳກັນເດີ. ຕູ້ກ້ອນຢາກຮຽກຄ່າສິນສອດຄືນວ່າຊັ້ນ ພີ່ນ້ອງ. ສອງໂຕ ບໍ່ແມ່ນງົວທັງຄວາຍ ໂຕໜຶ່ງເງິນ 15 ລ້ານ ທອດພ້ອມກັນເບິດ. ໂອ້ ແຕ່ເມຍເວົ້າແຕ່ພີ້ນັ້ນ ສ່ຳໃດກໍເອົາ. ຂ້ອຍວ່າບໍ່ວ່າ ເງິນ 15 ລ້ານຂ້ອຍເອົາ ຫາກແຕ່ວ່າຂ້ອຍທອດເຄິ່ງຄ່າ. ຫາກບໍ່ໄດ້ເຄິ່ງເດ້ ຂ້ອຍທອດ 8 ລ້ານເດ້. ແມ່ນຂ້ອຍທອດເຄິ່ງຄ່າ ເຄິ່ງຄ່າ 7 ລ້ານ 5 ເນາະ. ແມ່ນ. ບາດນີ້ລະ ຂ້ອຍທອດ 8 ລ້ານ 8 ລ້ານລະໄປ ໄປຮອດແລ້ວ ມັນບໍ່ໄປໃສ່ໂຕນີ້ ມັນໄປທາງໃໝ່ ລະຂ້ອຍຢ່າບາດນີ້ ມາຢ່າແລ້ວ ເມຍໂທມາໃຫ້ຂ້ອຍຂຶ້ນໄປເອົາ ຂ້ອຍຊິໄປນຳເຈົ້າ ໄດ້ສ່ຳໃດ ສ່ຳເຈົ້າເວົ້ານະ ຂ້ອຍກໍຊິເອົາ ວ່າຊັ້ນ. ໂດຍ. ບັດໄປແລ້ວ ລະມັນກໍບໍ່ເອົາ ມັນປີນປັບໂລດເມຍຂ້ອຍລະ ປ້ອ ຫວັງໄດ້ສ່ຳຂ້ອຍເວົ້ານະ. ໄປຮອດ 15 ລ້ານ ທອດ 8 ລ້ານ ງົວໂຕໜຶ່ງ ງົວໂຕໜຶ່ງເຂົ້າພ້ອມນະ. ໂອ້ ລາວບໍ່ທັນໄດ້ລູກ ລາວບໍ່ທັນໄດ້ຜົວຈັກເທື່ອ. ປ້າ ຫາກເປັນປ້ານຳວ່າ ເອົາ ປ້າເອື້ອຍປ້ານ້ອງ ປ້າເອື້ອຍປ້ານ້ອງເນາະ ນຳວ່າເປັນແນວນັ້ນ ເຂົາຮ້ອງປ້າ. ໂອ້ ເປັນລູກນ້ອງແລ້ວເຂົາຮ້ອງນ້ອງ. ຄົນເຮົາແນວນັ້ນແຫຼະ. ໂອ້ ລູກປ້າລູກລຸງກໍເອີ້ນເອື້ອຍແລ້ວ ໃຜກໍຄືກັນແຫຼະ. ໂດຍ ບໍ່ແມ່ນວ່າເອື້ອຍຖີບຫົວຢັນຕີນໃດ. ຜູ້ສາວຢູ່ແຖວ ຜູ້ສາວຢູ່ແຖວດົງຄັນຂອກຄັນຄູນີ້ ຢ່າຄຸຍລະບໍ່ ຊຸມື້ນີ້ ທີ່ວ່າຜູ້ສາວໄປຂຸດຈິຫຼອກຈິຫຼໍ່ຕະກີ້ຫັ້ນ. ກໍຢ່ານັ້ນແຫຼະ ຢ່າມາດົນແລ້ວເນາະ. ກໍຊິຢ່ານີ້ກໍເຮົາເອົາເມຍແລ້ວ ເຮົາກໍບໍ່ຕ້ອງເວົ້າ. ຄັນໄປເວົ້ານຳເມຍນີ້ ເວົ້ານຳຜູ້ສາວນີ້ ເມືອແຕ່ເຫິງ ຜິດກັນເນາະ ຜິດກັນໂລດ. ມັນບໍ່ຕິ ເຈົ້າຍັງບໍ່ຢ່າບໍ່ປາຢູ່ກັບຜູ້ແຊຜູ້ສາວ ມັນຊີ້ໜ້າເຈົ້າໂລດແຫຼະ. ເມຍຜູ້ນີ້ ຂ້ອຍຈະວ່າເຂົາໂທມາໃສ່ເອົາເມຍເລີຍເດີ ຢ້ານມັນເວົ້າໄປຫຼາຍເດ້ບັດນີ້. ໂດຍ ເຮົາບອກກ່ອນເນາະ ຄຸຍລືມຈັ່ງຊັ້ນຈັ່ງຊີ້ເລີຍເນາະ ຈັ່ງຊັ້ນຈັ່ງຊີ້ເນາະ ແລ້ວຂ້ອຍເອົາເມຍແລ້ວບໍ່ຕ້ອງເວົ້າຫຼາຍແລ້ວ ຢ່າ ເຂົາກໍຢ່າໂລດບັດນີ້. ຂໍໂທດເດີເຂົາວ່າ ຢ້ານວ່າ ເຂົາເຫັນໃນຄລິບນີ້ເດ້ ຢ້ານວ່າເວົ້າຫຍອກກັນຄືແຕ່ກ່ອນເນາະ. ບໍ່ ບັດນີ້ບັດເອົາເມຍມາແລ້ວ ບໍ່ຢາກໃຫ້ເວົ້າຫຍອກກັນ ຢ້ານເມຍເຂົ້າໃຈຜິດ. ຢ້ານເມຍເຂົ້າໃຈຜິດ. ໂອ້ ຄັນຄົນນັ້ນຄືວ່າເວົ້າເປັນນັ້ນ ເຂົາກໍບໍ່ວ່າດອກ. ອັນນີ້ຄົນແບບນີ້ນະ ຫາຂໍ້ຜິດຢູ່ນັ້ນ ຂ້ອຍລະບໍ່ໃຫ້ເຂົາເວົ້າ. ໂອ້ ນຳພະນຳຕົວນະ. ໂດຍ ແຕ່ບໍ່ເວົ້າກໍມັນກໍຍັງຫາຢູ່ແລ້ວ. ກໍເຊີນແມ່ນເວົ້າມັນແຮງ ສ່ຳກັນກັບຕື່ມນະ ແຮງບໍ່ເປັນເດ້ເນາະ. ເວົ້າແນວນີ້ເນາະ ຂ້ອຍເວົ້າຊື່ແລ້ວຂ້ອຍນີ້. ຂ້ອຍບໍ່ຫາໜີຫາໃສດອກ. ໂອ້ ຄັນເວົ້າກໍເວົ້າ ເວົ້າອີ່ຫຼີກໍເວົ້າອີ່ຫຼີ ເວົ້າຫຍອກກໍຄືເປັນອັນເວົ້າຫຍອກເນາະ. ອັນນີ້ ໂດຍ ເວົ້າຫຍອກບໍ່ເປັນ. ຖືເປັນອີ່ຫຼີໂລດ. ໂອ້ໂຫ ຂ້ອຍຈະເວົ້າ ເນາະ ຜູ້ໃຫຍ່ເວົ້າຫຍອກກັນ ອັນນັ້ນແຫຼະ ແຕ່ກໍ ຄວາມບໍ່ມີ ແລ້ວ ຄວາມບໍ່ມີນະ ເວົ້າກັນຕັ້ງແຕ່ບໍ່ທັນໄດ້ໄປໄຫວ້ໄປຂໍ ເພິ່ນກໍເລົ່າຄືນມາ. ເອົ້າ ຂອງມັນແລ້ວແລ້ວອັນນັ້ນ ຄັນເວົ້າໃໝ່ໆນີ້ກໍໄຄແລ້ວບໍ່? ຕອນແລກນະ ອັນນັ້ນບໍ່ ພໍ່ຕູ້ ຕອນແລກນີ້ທີ່ວ່າອັນເພິ່ນຕິດຕໍ່ໃຫ້ແລ້ວໄປເອົາ ແລ້ວກໍເອົາມາເລີຍບໍ່ ຫຼືວ່າຈັ່ງໃດ? ໄດ້ມາຄຸຍກັນດົນບໍ່? ມັນເປັນຈັ່ງຊີ້ ບໍ່ແມ່ນຕິດຕໍ່ ສາວພົນນັ້ນລະ ກັບສາວອັນນັ້ນນັ້ນ ແຕ່ມາໃນເຮືອນຂ້ອຍນີ້ມື້ນັ້ນ. ມາຢາກໄດ້ຮຳ ຢາກໄດ້ເຂົ້າ. ຢາກໄດ້ເຂົ້າແລ້ວໄປສີເອົາຮຳ. ແລ້ວຂ້ອຍວ່າບໍ່ມີຮຳ ບໍ່ມີຮຳແລ້ວ ເຂົ້າກໍບໍ່ໄດ້ໄປສີແລ້ວ ເອົາມາຂໍແດ່ແສນໜຶ່ງລາວວ່າ. ຂ້ອຍຢາກມາຊື້ຮຳມາໃຫ້ໝູຂ້ອຍນີ້ ລາວວ່າຊີ້. ໂອ້ ຂ້ອຍກໍເອົາໃຫ້ແສນໜຶ່ງມື້ນັ້ນ. ໂດຍ ແລ້ວເຈົ້າຢາກໄດ້ບໍ່ເມຍນີ້? ສາວພົນນີ້ຖາມ ຢາກໄດ້ແລ້ວ ເຈົ້າຊິເອົາບໍ່? ຄົນທຸກຍາກທຸກກໍຕາມ ຫາເຊົ້າກິນຄ່ຳກໍຢ່າ ມາກິນນຳຂ້ອຍເນາະ ກໍໄດ້ວ່າຄົນຈົບເຈືອຈົບເຈືອ. ໂອ້ ເວົ້ານັ້ນ. ໂອ້ ບັດເອົາມາມັນຊິຈົບເຈືອບໍ່ແບບນີ້ນະ? ໂອ້ ເຈົ້າ ມັນບໍ່ຈົບຈັກນີ້ດອກ. ຂ້ອຍເວົ້າຊື່ນີ້ແຫຼະ ໃຜຈະເວົ້າວ່າຈົບກໍຕາມ. ໂດຍ ຫຼັງຈາກລາວອັນບອກແລ້ວນີ້ ໄປຮອດປຶບ ແລ້ວກະຊວນກັນມາເລີຍບໍ່? ຂ້ອຍບໍ່ໄດ້ເຫັນຮອດໜ້າ ສາວພົນກັບສາວອັນນັ້ນມາຖາມຂ້ອຍນັ້ນ. ແລ້ວເພິ່ນເອົາມາສົ່ງບໍ່? ຂ້ອຍຊິມາເອົາ. ສາວພົນວ່າ ຂ້ອຍຊິມາເອົາມາໃຫ້. ເອີ ມາເອົາມາໂລດ ເຈົ້າຊິໃຫ້ຂ້ອຍຫຼາຍປານໃດ? ໃຫ້ 1000 1000 ບາດນີ້. ເອົາ ມາໂລດ ຄັນແນວຂ້ອຍມັກ ຄັນຂ້ອຍມັກຂ້ອຍໃຫ້ 1000 ຄັນຂ້ອຍບໍ່ມັກຂ້ອຍບໍ່ໃຫ້ເດີ. ມາຮອດແລ້ວ ລາວເອົາມາຮອດເຊໂນພຸ້ນ ບໍ່ໄດ້ຮອດເຮືອນໃດ. ໂດຍ ຮອດເຊໂນພຸ້ນ ໃຫ້ຂ້ອຍອອກໄປລັດເອົາຢູ່. ໂອ້ ມື້ນັ້ນຂ້ອຍຜູກແຂນນັ້ນ ຄົນບໍ່ເຫັນໜ້າກັນກໍແບບ ຂ້ອຍຜູກແຂນແລ້ວເຂົາເອົາ ມາໂລດເນາະ ເຂົາເອົາໄກ່ໂຕໜຶ່ງຜູກແຂນໃຫ້ຂ້ອຍ. ບ່ອນຂ້ອຍຜູກ. ໂດຍ ແລ້ວບາດນີ້ລະຂ້ອຍກໍຖືໄປນຳໄກ່ໂຕນັ້ນ ກໍພໍດີສາວພົນເອົາໄປກິນເລີຍ ໄກ່ອັນຜູກແຂນຂ້ອຍນະ. ໂອ້ ເປັນໄດລາວວ່າ ເອົາບໍ່ ລາວວ່າ ເອີ ກໍເອົາ ເອົາໄດ້ບໍ່ ເອົາໄດ້ຢູ່ ຂ້ອຍວ່າ. ຂ້ອຍກໍເບິ່ງເມຍຂ້ອຍນັ້ນກໍຄົນກໍທຳມະດາຢູ່ ບໍ່ໄດ້ຂີ້ຮ້າຍປານໃດ ກໍບໍ່ໄດ້ງາມປານໃດ ທຳມະດາບ້ານເມືອງນະ ກໍດຽວວ່າມັນ ຄວາມເວົ້າຄວາມວ່າຂ້ອຍກໍຍັງບໍ່ຮູ້ຈັກດອກ ຂອງໃຫ້ເຫັນກັນມື້ນັ້ນເນາະ. ໂດຍ ມື້ແລກ ກໍເອົາມາຢູ່ນຳກັນນີ້ກໍໄດ້ສາມມື້ ເອົາເຫິງບໍ່ໄດ້ ຈັ່ງຊິໄປຂໍ. ໂຍ ກໍຟັງໄປຊະກ່ອນເດີ ບໍ່ໄດ້ໃຫ້ຟັງໄດ໋ ໄປຂໍໄດ໋ ມື້ອື່ນມື້ຮືນໄດ໋ ແລ້ວໄປຂໍນີ້ກໍ ຂ້ອຍບໍ່ຟ້າວຂໍໄດ໋ ຂ້ອຍຊິໄປທາບທາມເບິ່ງຊະກ່ອນ ແລ້ວໄປບອກຊະກ່ອນ ເອື້ອຍເຈົ້ານັ້ນ ມື້ນັ້ນວັນນີ້ຂ້ອຍຈຶ່ງຊິໄປຂໍນະ. ເອີ ກໍແນວມັນແລ້ວ ກໍຕ້ອງບອກກ່ອນແລ້ວ. ພາກັນເມືອບັດນີ້ກັບເມຍນະ ເມືອກັບອ້າຍນ້ອງຂ້ອຍກໍບໍ່ໄດ້ເອົາໄປນຳດອກ ພໍດີເຂົາບ່າວອັນສີລັດ ເຂົາອັນສາວນົກ ເຂົາບ່າວອັນ ເຂົາສາວອັນ ອັນນີ້ລະບ່າວອັນ ອັນນີ້ແຫຼະ ບໍ່ໜອມ ບໍ່ໜອມ ໄປລົງຄລິບຂ້ອຍນະຫັ້ນ ໄປແລ້ວກໍເອື້ອຍກໍໃສ່ສີຍົວແອວ ຈັກ ຈັກ ຄຳ 2 ສະຫຼຶງ ງົວສອງໂຕ ບໍ່ແມ່ນງົວທັງຄວາຍ ໂຕໜຶ່ງເງິນ 15 ລ້ານ ທອດພ້ອມກັນເບິດ. ໂອ້ ແຕ່ເມຍເວົ້າແຕ່ພີ້ນັ້ນ ສ່ຳໃດກໍເອົາ. ຂ້ອຍວ່າບໍ່ວ່າເງິນ 15 ລ້ານຂ້ອຍເອົາ ຫາກແຕ່ວ່າຂ້ອຍທອດເຄິ່ງຄ່າ ຫາກບໍ່ໄດ້ເຄິ່ງເດ້ ຂ້ອຍທອດ 8 ລ້ານໄດ໋. ແມ່ນຂ້ອຍທອດເຄິ່ງຄ່າ ຄັນເຄິ່ງຄ່າ 7 ລ້ານ 5 ເນາະ. ແມ່ນ ບາດນີ້ລະຂ້ອຍທອດ 8 ລ້ານ 8 ລ້ານລະໄປ ໄປຮອດແລ້ວມັນບໍ່ໄປໃສໂຕນີ້ ມັນໄປທາງໃໝ່ ແລ້ວຂ້ອຍຢ່າບາດນີ້ ມາຢ່າແລ້ວ ເມຍໂທມາໃຫ້ຂ້ອຍຂຶ້ນໄປເອົາ. ຂ້ອຍຊິໄປນຳເຈົ້າ ໄດ້ຊ່ຳໃດ ຊ່ຳເຈົ້າເວົ້ານະ ຂ້ອຍກໍຊິເອົາ ວ່າຊັ້ນ. ໂດຍ. ບັດໄປແລ້ວ ແລ້ວມັນກໍບໍ່ເອົາ ມັນປີ້ນປັບໂລດເມຍຂ້ອຍນະ ປ້າ ຫວັງໄດ້ ໄດ້ຊ່ຳຂ້ອຍເວົ້ານະ. ໄປຮອດ 15 ລ້ານ ທອດ 8 ລ້ານ ງົວໂຕໜຶ່ງ ງົວໂຕໜຶ່ງເຂົາພ້ອມນະ. ບັດນີ້ງົວນະ ຂ້ອຍຂໍ ຂ້ອຍວ່າເດືອນ 11 12 ຂ້ອຍຈັ່ງຊິມາທອດ ກິນດອງພ້ອມເລີຍ. ຜູກແຂນເລີຍເນາະ. ຈັກຊ່ຳໃດລະ. ໂອ້ ກໍແມ່ນແລ້ວ ມັນຊ່ວງນີ້ ຊ່ວງໜ້າຝົນ. ມັນບໍ່ໄດ້ຮອດ ເພາະບ້ານເຂົາເອງ ຈົນວ່າມັນບໍ່ຮອດເດືອນ 12 ນານແລ້ວວ່າ ຄົນຊຸມນີ້ນະ ຈັກໜ້ອຍເຈົ້າກໍໄດ້ຄືນແຫຼະ ເງິນເຈົ້າທອດ ລາວເວົ້າຊີ້ໃດ. ໂອ້ ເວົ້ານຳຂ້ອຍ ຈົນຂ້ອຍວ່າ ເຈົ້າບໍ່ເຮັດອັນແບບວ່າຊາຍແນ່ຍິງຄືຫຍັງ ຍິງແນ່ຊາຍ ເອົາຊ່ຳນັ້ນກໍພໍແລ້ວ ລາວວ່າ ມັນມາແລ້ວກໍເວົ້າ ລາວວ່າ ຮູ້ຈັກແລ້ວມັນບໍ່ຢູ່ນຳ ເວົ້າຄືນລາວວ່າ ເຈົ້າເສຍຊ່ຳໃດ ເຈົ້າເສຍ 8 ລ້ານກັບໝູໂຕໜຶ່ງ ກໍເອົາຄືນລາວວ່າ ພໍ່ບ້ານເວົ້ານີ້ ຄືອ້າຍນ້ອງຂ້ອຍຟັງ ຂ້ອຍກໍເອົາຢ່າ ຂ້ອຍກໍບໍ່ເວົ້າ ເວົ້າໄປຫຍັງ ພໍ່ບ້ານລົງຊ່ຳນັ້ນ ເອົາຕາມຂ້ອຍເບິ່ງນີ້ຊື່. ໂອເຄ ພີ່ນ້ອງເອີຍເນາະ ພໍຊິຮູ້ເລື່ອງລາວ ຫຼັງຈາກທີ່ໄດ້ເບິ່ງໄດ້ຊົມແລ້ວກະ ຕູ້ກ້ອນນີ້ ກໍຖືວ່າ ໂອ້ ພີ່ນ້ອງເອີຍເນາະ ຈະວ່າມີເງິນ ຫຼືວ່າບໍ່ມີເງິນ ເຮົາກໍຈັກຊິວ່າແນວໃດເນາະ ເພາະວ່າເມຍທີ່ລາວເອົາແຕ່ລະຄົນນີ້ ຄືໄປແຕ່ງໄປໄຫວ້ໄປຂໍຈົບເຈືອໃດ ພີ່ນ້ອງເອີຍເນາະ ແລະລາວກໍເປັນລຸ້ນໃຫຍ່ ເປັນຜູ້ເຖົ້າແລ້ວ ຫຼືວ່າລາວເປັນຜ້າຂີ້ລິ້ວຫໍ່ທອງບໍ່ ພີ່ນ້ອງເອີຍເນາະ ຫຼືວ່າຈັ່ງໃດ ແລະກຳລັງເດືອດຢູ່ຕອນນີ້ກໍຄືລາວບຸກໄປເຖິງບ້ານເລີຍເດ້ ໄປທວງຄ່າສິນສອດຄືນວ່າຊັ້ນພີ່ນ້ອງ. ທຸກຄົນຄິດເຫັນຈັ່ງໃດ? ຄິດວ່າລາວຊິໄດ້ສິນສອດຄືນຢູ່ບໍ່? ຄິດວ່າລາວຊິໄດ້ສິນສອດຄືນຢູ່ບໍ່ເນາະ? ເພາະວ່າລາວວ່າລາວນີ້ບໍ່ໄດ້ເປັນຄົນຊິປະຊິຖິ້ມລູກຖິ້ມເມຍລາວວ່າ ເມຍເປັນຄົນປະ ເມຍເປັນຄົນຖິ້ມໄປລາວວ່າ ເພາະສະນັ້ນຕ້ອງເອົາສິນສອດຄືນເນາະ. ບາງເທື່ອຄວາມທີ່ວ່າເມຍຢາກປະນີ້ ຫາເລື່ອງມາເວົ້າລາວວ່າ ລາງເທື່ອໄປລົ້ມໄປເປັນຫັ້ນເປັນນີ້ທາງອື່ນມາ ເລືອດຕົກຢາງອອກ ກໍຊິວ່າຜົວນີ້ທຳຮ້າຍ ວ່າຜົວຕີ ລາວວ່ານະ ພີ່ນ້ອງເອີຍ. ຄິດເຫັນຈັ່ງໃດເນາະ? ທຸກຄົນຄິດເຫັນຈັ່ງໃດເນາະ? ເອົ້າ ມີແຕ່ວ່າຕິດຕາມກັນຕໍ່ໄປ ພີ່ນ້ອງເອີຍເນາະ. ແລະມີຢູ່ຊ່ອງໜຶ່ງ ມີຢູ່ຄລິບໜຶ່ງຊ່ອງໜຶ່ງເນາະ ທີ່ເພິ່ນໄດ້ດູຖູກເນາະ ດູຖູກຄົນລາວນຳກັນ ແລະດູຖູກຜູ້ທີ່ຮັບໃຊ້ລາຊະການ ວ່າເປັນຈັ່ງໃດ ດຽວຕູ້ຄຳຈະພາໄປເບິ່ງເນາະ ວ່າດູຖູກຈັ່ງໃດ ດຽວເຮົາຈັ່ງມາວ່າກັນເນາະ. ມີຢູ່ຢູທູບຊ່ອງໜຶ່ງ ພີ່ນ້ອງເອີຍ. ສຳລັບເລື່ອງນີ້ ຕູ້ກ້ອນນີ້ກໍເອົາໄວ້ສ່ຳນີ້ເນາະ. ມີແຕ່ວ່າເບິ່ງ ຕິດຕາມໄປເບິ່ງວ່າລາວມີຂອງດີ ລາວຊິສາມາດເອົາເມຍຜູ້ສາວສ່ຳນ້ອຍໄດ້ອີກບໍ່ ພີ່ນ້ອງເອີຍເນາະ. ຕິດຕາມ ພີ່ນ້ອງ. ເອົ້າ ມີແຕ່ວ່າຂໍຂອບຄຸນຂອບຄຸນ FC ທຸກຄົນຫຼາຍໆ ທີ່ເຂົ້າມາເບິ່ງມາຊົມ ກົດໄລ ກົດແຊ ແລະ ກົດຕິດຕາມ ກົດຊັບສະໄຄຣບ໌ໃຫ້ຕູ້ຄຳ ຂໍຂອບຄຸນຂອບຄຸນຫຼາຍໆ. ສຳລັບຄລິບນີ້ເນາະ ກໍຊິໄດ້ຂໍຕົວກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ.